ກ່ອນເຮົາຈະໄປດູຖູກເຂົາ, ກໍຢ່າລືມໄປເບິ່ງເງົາໂຕເອງແດ່. ບໍ່ວ່າຈະເປັນຄົນລວຍ, ຄົນຈົນ, ຄົນດຳ, ຄົນຂາວ, ຄົນສະຫຼາດ, ຄົນບໍ່ສະຫຼາດ, ກໍເງົາສີດຳຄືກັນໝົດ. ເຮົາມີເງົາສີດຳຄືກັນເລີຍ, ກໍເຮັດໃຫ້ຄິດໄປເຖິງສ່ວນນີ້ວ່າ ເວລາທີ່ເຮົາໄປເວົ້າໃຫ້ໃຜ, ໄປຢຽບຢາມໃຜ, ຄຳເລັກຄຳນ້ອຍ ແບບປາຊິວປາສ້ອຍ, ເວົ້າຈາຖາກຖາງນ້ຳໃຈໃຫ້ເຂົາເຈັບອົກເຈັບໃຈ, ແນມດ້ວຍຫາງຕາໃສ່ຮ້າຍເຂົາ, ບຽດບຽນເຂົາ ແບບນັ້ນແບບນີ້. ກ່ອນຈະດູຖູກເຂົາ, ກໍຢ່າລືມໄປເບິ່ງເງົາໂຕເອງແດ່. ຄຳນີ້ແທ້ໆເດີໂຍມ, ເຮົາກໍຄືກັນໃດ໋. ບາງທີເຫັນຄົນອື່ນ, ຄົນງາມ, ຄົນບໍ່ງາມ, ຄົນສະຫຼາດ, ຄົນບໍ່ສະຫຼາດ, ຄົນລວຍ, ຄົນຈົນ, ຄົນດຳ, ຄົນຂາວ, ຍິງຊາຍ, ເພດທາງເລືອກ ແບບນັ້ນແບບນີ້, ເຮົາກໍມີເງົາສີດຳຄືກັນໝົດ. ກໍອາດຈະພໍໆປານກັນບໍ່ໂຍມ? ຄົນເຮົາບໍ່ສາມາດດູຖູກໃຜ. ບາງຄັ້ງເຮົາຖືກຄົນອື່ນຕັດສິນວ່າ ເຈົ້າເຮັດບໍ່ໄດ້ດອກ, ເຈົ້າມີພຽງເທົ່ານີ້, ກໍເປັນໄດ້ພຽງເທົ່ານີ້ລະ. ບາງທີເຮົາອາດຈະມີໜ້ອຍກວ່າຄົນອື່ນ, ແຕ່ຖ້າເຮົາມີຄວາມເຊື່ອໝັ້ນໃນໂຕເອງ, ບາງທີມົດໂຕນ້ອຍໆ ກໍສາມາດລົ້ມຊ້າງໄດ້ຄືກັນໃດ໋. ເຮົາບໍ່ຄວນໄປຕັດສິນໃຜຈາກສິ່ງທີ່ເຮົາເຫັນ ໂດຍບໍ່ຮູ້ເລື່ອງລາວເບື້ອງໜ້າເບື້ອງຫຼັງຂອງເຂົາ. ເພາະການທີ່ເຮົາໄປຕັດສິນໃຜໂດຍບໍ່ຮູ້ຈັກເລື່ອງລາວຂອງເຂົາດີພໍ ຖືວ່າເຮົາບໍ່ຍຸຕິທຳ. ສະນັ້ນ, ບໍ່ແມ່ນຜູ້ພິພາກສາ, ຢ່າໄປຕັດສິນໃຜ. ມືທີ່ເຮົາຊີ້ໄປຫາໃຜ, ເຫັນບໍ່ວ່າອີກສາມນິ້ວຊີ້ກັບມາຫາເຮົາ, ສະແດງວ່າເຮົາກໍເປັນຄືກັນ. ເຮົາວ່າເຂົາເຫັນແກ່ໂຕ, ມີຈັກເລື່ອງທີ່ເຮົາເຫັນແກ່ໂຕ? ເຮົາວ່າເຂົາເວົ້າບໍ່ຄິດ, ມີຈັກເລື່ອງທີ່ເຮົາເວົ້າບໍ່ຄິດ? ເຮົາວ່າເຂົາເອົາແຕ່ໃຈ, ມີຈັກເລື່ອງທີ່ເຮົາເອົາແຕ່ໃຈ? ນີ້ຄືການແນມເບິ່ງຕົນເອງ. ເມື່ອໃດທີ່ເຮົາແນມເບິ່ງຕົນເອງແລ້ວ, ເຮົາສາມາດຍອມຮັບໃນໂຕເອງໄດ້, ອັນນັ້ນຄືກ້າວທຳອິດຂອງການປ່ຽນແປງ.